ເພິ່ນສົ່ງມາໃຫ້ເບິ່ງກໍຍັງບໍ່ຟື້ນພີ່ນ້ອງ ໃຫ້ເບິ່ງອີກຮອບໜຶ່ງ ເພາະອາການໜັກຫຼາຍຫັ້ນແຫຼະພີ່ນ້ອງເນາະ. ຮຶບ ໄດ້ບໍ່? ຮຶບ ໂອເຄ ຮຽບຮ້ອຍ ກັບ ປາໂທ້ ງາມປານຫຍັງບັດນີ້ເນາະ. ງາມບໍ່ສາວພອນ? ໃສ່ປະຕູບັດເຮັດໄດ້ຫຼາຍບາດນີ້. ງາມບໍ່? ຖືກໃຈແຮງ. ຍິ້ມງາມໆບາດໜຶ່ງ. ເອີຍ ເອົາ ພີ່ນ້ອງເອີຍ ກ່ອນຊິກັບບ້ານແລ້ວບັດນີ້. ໂອ້ ເກັບໄວ້ດີເດີ ກະແຈເດີ. ເຮຍໃຫ້ບ່າວໄຊມາແປງອີກ. ໂອ້ ໄດ້ເຂົ້າລູກໜຶ່ງບໍ່? ໃຫ້ໂບນັດ. ຕ້ອງມີໂບນັດແບບນີ້ເນາະ ໂບນັດພິເສດຈາກສາວພອນ. ໂບນັດ ເອົາໄປເລີຍ ຄົນ ແລ້ວ ແມ່ນບໍ່? ແມ່ນ. ໂອ້ ຈະຊິຈະໃຫ້ເອງເລີຍແມ່ນບໍ່? ແມ່ນ. ເອີ ຟັງເອົາເດີ ຊ່າງເດີ. ໃຫ້ນ້ຳຈິດນ້ຳໃຈ ເພາະວ່າເພິ່ນກະເລັ່ງລີບໃຫ້ ເພິ່ນກະບໍ່ໄດ້ໄປເສຍ ເພິ່ນປະໃຫ້ຄອບຄົວເພິ່ນໄປ. ມີ ຊິມີສະເພາະສາວພອນນີ້ ຊິມີພິເສດໃຫ້ຊ່າງອີກ. ແມ່ນ. ໂອ້ ຄັນລາວບໍ່ໃຫ້ແຫຼະ ເຈົ້າເບິ່ງໃນຄລິບເຮົາເດີ ແລ້ວຈະເອົາໄປແຈ້ງຕຳຫຼວດໂລດ. ໂດຍ. ງາມຫຼາຍ ງາມຫຼາຍ. ສຸດຍອດເນາະ ໃສ່ປະຕູໃຫຍ່ໂພດແຮງງາມບາດນີ້ ເຂົ້າກັນນຳລຳ. ເອົາ ພີ່ນ້ອງເອີຍເນາະ ເປີດພາບມາຊ່ວງບັນຍາກາດຄ່ອຍຄ່ຳລົງແລງພີ່ນ້ອງເນາະ ກ່ອນຊິຄ່ຳມືດຕື່ນຕາໃນຕອນນີ້ພີ່ນ້ອງເນາະ. ນ້ອງບັດໄຊພາ FC ມາເບິ່ງຊ່ວງແດດອ່ອນໆ ທາງບັນຍາກາດບ້ານເຮືອນສາວພອນພີ່ນ້ອງເອີຍ. ນີ້ ອັນນີ້ຈະເປັນທາງດ້ານຂ້າງ ຕົວນີ້ຈະເປັນດ້ານຫຼັງພີ່ນ້ອງເອີຍ. ທີ່ນ້ອງບັດໄຊຄິດວ່າເພິ່ນຊິເຮັດຫ້ອງນ້ຳເຮັດຕໍ່ມາພີ້ແຫຼະພີ່ນ້ອງເນາະ. ຄິດວ່າຊິເຮັດຕໍ່ຫ້ອງນ້ຳມາພີ້ ຫ້ອງຄົວໄປພຸ້ນຈັ່ງຊີ້ນະ. ເອົາ ຄລິບນີ້ກໍຊິມາຕອບຄຳຖາມ FC ນຳເນາະ. FC ເພິ່ນຖາມວ່າ ນ້ອງບັດໄຊບໍ່ໄດ້ປູກກະເບື້ອງກະໂລບໍ່ ເພິ່ນວ່າ. ບາງຄົນເພິ່ນເບິ່ງຄລິບບໍ່ຈົບ ເພິ່ນກໍຄອມເມັນເພິ່ນນັ້ນນີ້ຫັ້ນນະ ບາງຄົນເພິ່ນບໍ່ຮູ້ ເຂົາເພິ່ນຕິດຕາມໃໝ່ບໍ່. ໂຕເລື່ອງກະປູກະໂລນີ້ເພິ່ນປູເດີພີ່ນ້ອງເດີ ແຕ່ວ່າບໍ່ຮູ້ວ່າເພິ່ນຊິມາປູໃຫ້ມື້ໃດທາງຊ່າງ ເພາະມື້ອື່ນນີ້ເພິ່ນຢຸດພີ່ນ້ອງເນາະ ແລະທາງທີມງານເຮົາກໍຊິໄດ້ກັບແລ້ວ ມື້ອື່ນວັນທີ 2 ນີ້ພີ່ນ້ອງເນາະ. ມີແຕ່ວ່າເຮົາຊິ ທີມງານທາງອ້າຍຕຽງເພິ່ນວ່າຊິຊື້ກະໂລມາໄວ້ໃຫ້ ກະສຸດແລ້ວແຕ່ທາງສາວພອນທາງຊ່າງເພິ່ນວ່າມື້ໃດເພິ່ນມາປູໃຫ້ອີກພີ່ນ້ອງເນາະ. ເພາະວ່າຊ່າງເພິ່ນຊິຢຸດພັກຜ່ອນວ່າຊັ້ນຊະ ເພາະວ່າເພິ່ນເຮັດວຽກມາແບບໃຫ້ເຮົາແບບເຕັມທີ່ນະພີ່ນ້ອງເນາະ ສະປີດ ເພິ່ນກໍເມື່ອຍວ່າຊັ້ນຊະ. ແລ້ວກໍເລື່ອງເທພື້ນເທຫຍັງນີ້ເດ້ວ່າຊັ້ນ ເທພື້ນນີ້ກໍຊິເທຄືກັນພີ່ນ້ອງເນາະ ເທພື້ນ ແຕ່ວ່າເຮົາກໍຕ້ອງໃຊ້ເວລາເພື່ອເຮົາເຄຍພື້ນເທາະພື້ນທີ່ແລ້ວ ເພື່ອເຮົາປັບດິນ ແລ້ວກໍຫຼາຍໆຢ່າງ ເພື່ອເຮັດອົງຄອບແລ້ວຈັ່ງເທບາດດຽວມັນຈະງາມເລີຍພີ່ນ້ອງເນາະ. ກໍຖ້າຕິດຕາມເບິ່ງພຸ້ນລະ ທາງຈັກຊິມີທີມງານໃດອີກເຂົ້າມາໄປພີ່ນ້ອງ ຫຼັງຈາກທີ່ວ່າທີມງານເຮົາເຂົ້າມາແລ້ວພີ່ນ້ອງເອີຍ. ເອົາ ກ່ອນອື່ນເບິດກໍກາບທັກທາຍສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ວ່າຊິຢູ່ພາຍໃນ ແລະກໍຢູ່ທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນອີກແລ້ວເນາະ. ໂດຍ ພີ່ນ້ອງເອີຍ ມາເບິ່ງພາບບັນຍາກາດນຳກັນຊ່ວງແລງໆເນາະ. ທາງຊ່າງເພິ່ນກໍກຳລັງເກັບລາຍລະອຽດຕື່ມພີ່ນ້ອງເນາະ ຫຼັງຈາກທີ່ວ່າເຂົ້າບ້ານເຂົ້າຫຍັງແລ້ວພີ່ນ້ອງເອີຍເນາະ. ເອົາແບບເງົາໆເລີຍເດີ ເອົາແບບເດືອດມາບໆນີ້ນະ. ນ້ຳກໍເລີ່ມອັ່ງແລ້ວນີ້ເນາະ ມີບ່ອນນ້ຳໄຫຼ ຕ້ອງໄດ້ເຄຍພື້ນເທາະພື້ນທີ່ນີ້ເບິດ. ແຕ່ວ່າຊາຍເຮົາກໍຍັງເຫຼືອຫຼາຍຢູ່ພີ່ນ້ອງເນາະ ຍັງຮົກຢູ່ ເພາະວ່າຍັງບໍ່ໄດ້ມ້ຽນໄດ້ຫຍັງ. ທາງນີ້ກໍຫົກ ດຽວແລ້ວພາກັນມ້ຽນ ໃຫ້ມັນແລ້ວຄັກໆກ່ອນເນາະ ຊ່າງເນາະ. ໂອ້ຍ ເວລາກໍນັບຖອຍຫຼັງແລ້ວບັດນີ້ພີ່ນ້ອງເນາະ ຊິບໍ່ໄດ້ເຫັນກັບຊ່າງເພິ່ນແລ້ວບັດນີ້ ມື້ສຸດທ້າຍແລ້ວສ່ຳວ່າເນາະ ມື້ອື່ນຊຸມເຈົ້າກໍບໍ່ໄດ້ມາແລ້ວຫວາ. ແມ່ນ. ມື້ອື່ນຊຸມເຈົ້າບໍ່ໄດ້ມາ ກໍບໍ່ໄດ້ລ່ຳລາກັນ ລ່ຳລາກັນມື້ນີ້ເລີຍແຫຼະເຮົາກໍເນາະ. ແມ່ນ. ໄວ້ໂອກາດໜ້າເຈີກັນໃໝ່ ໄດ້ພັກຜ່ອນນຳ. ຢູ່ນຳລູກນຳເມຍແລ້ວບໍ່? ສາມມື້ກ່ອນ. ພັກສອງສາມມື້ພຸ້ນບໍ່? ແມ່ນ. ມີວຽກ ມີວຽກເຮືອນໜ້ອຍໜຶ່ງ. ກໍພັກກໍພັກ ສ່ຳນີ້ກໍເພື່ອພໍດີແຫຼະ ເພິ່ນອະນາໄມເຮືອນຖ້າ ເພື່ອຖ້າຊ່າງມາອະນາໄມເຮືອນຊານ ມ້ຽນ ທຳຄວາມສະອາດຖ້າ. ເນັ້ນໆທາງນອກແດ່ກໍໄດ້ພຸ້ນນະ. ເຫຼືອມໆງາມໆ ຕ້ອງມີຜູ້ສາວສ່ຳນ້ອຍຄອຍອ້າຍຢູ່ຖຽງນາ. ອ່ະ ເນາະ ຖືວ່າສີອັນນີ້ນີ້ພໍແລ້ວແມ່ນບໍ່? ແມ່ນ. ພໍແລ້ວເນາະ. ແມ່ນ. ພີ່ນ້ອງເອີຍ ທາໄດ້ສາມຮອບ ກໍງາມແລ້ວ ໂອເຄແລ້ວ ສ່ຳນີ້ກະ ແລະເນາະ ຖືວ່າສີຂອບຫຍັງກັບເພິ່ນທາ ມັນຕັດກັນຄັກແລ້ວ ພີ່ນ້ອງເອີຍ. ເອົ້າ ໂອ້ ທາງເພິ່ນກຳລັງຕິດຕັ້ງບານຄູ່ ໂຕນີ້ຊິຍາກໜ້ອຍໜຶ່ງ ໂຕນີ້ເນາະ ເພາະມັນເປັນບານຄູ່ເດ້ພີ່ນ້ອງເອີຍ. ເອົາ ໃກ້ແລ້ວ ໃກ້ແລ້ວບາດນີ້. ພອຍ ພອຍ ພອຍບໍ່? ເດ້ພອຍ ເຈົ້າພອຍນະ ພອຍ ພອຍ. ໂອ້ ຈັກລືມແລ້ວບາດນີ້ ເບິ່ງ ເບິ່ງແມ່ນລະ ໂອ້ ພີ່ນ້ອງເນາະ ຖືວ່າທາງນ້ອງເບວເພິ່ນໄດ້ເຂົ້າໄປຢ້ຽມພໍ່ເພິ່ນແລ້ວເນາະ. ເພິ່ນໄປຮອດແຕ່ຫວ່າງທ່ຽງ ເພິ່ນສົ່ງຄລິບມາໃຫ້ເບິ່ງ. ອໍ ໜ້າລະບວມແຮງເນາະ ຄືວ່າຍັງບໍ່ຟື້ນພີ່ນ້ອງເອີຍ. ຕອນນີ້ກໍໄດ້ກະມື້ທີສາມແລ້ວພີ່ນ້ອງເອີຍ ມື້ທີສາມທີສີ່ ຍັງບໍ່ທັນຟື້ນຢູ່. ຈັກ ນ້ອງພັດໄຊກໍຍັງບໍ່ຮູ້ຊິອະທິບາຍໃຫ້ FC ຟັງນະພີ່ນ້ອງ ເພາະວ່າກໍບໍ່ຮູ້ວ່າເພິ່ນຊິເຮັດແນວໃດພີ່ນ້ອງເນາະ ເພິ່ນຊິຜ່າຕັດສະໝອງຄືວ່າແນວໃດ. ແຕ່ວ່າເພິ່ນສົ່ງມາໃຫ້ເບິ່ງກໍຍັງບໍ່ຟື້ນພີ່ນ້ອງ ໃຫ້ເບິ່ງອີກຮອບໜຶ່ງ ເພາະອາການໜັກຫຼາຍຫັ້ນແຫຼະພີ່ນ້ອງເນາະ. ຈັ່ງວ່າກັນພີ່ນ້ອງເອີຍ ຂໍໃຫ້ ຂໍພາວະນາໃຫ້ເພິ່ນປອດໄພ. ຮຽນທັບຕໍ່ ໂອ້ ສ້າງລະອຽດດີໆ ພີ່ນ້ອງເນາະ. ຕ້ອງມາເກັບມາລຳອີກຮອບໜຶ່ງເນາະ ເກັບລາຍລະອຽດ ຕົວທີ່ມັນຍ່ອຍໃສ່. ເກັບອັນນີ້ມາເທິງນີ້ ຮະ? ເກັບນີ້ເທິງນີ້ ເກັບນີ້ເທິງນີ້. ບໍ່ໄດ້ຈັກເທື່ອບໍ່? ສ່ຳໃດສ່ຳໜຶ່ງກໍໄດ້ແລ້ວ ເຫັນວ່າດອກ ຄືຊິບໍ່ໃຫ້ມີອັນທີ່ຕິເລີຍ ເຫັນວ່າກໍເນາະ. ໂອ້ ບໍ່ງາມນ້ອງພອນເຮົາເດ້. ໂອ້ຍ ໄວ້ໃຫ້ເພິ່ນຕິແດ່ ເຮັດງາມຫຼາຍໆກໍ ໃຫ້ເຈົ້າມັນເນາະ. ເຮັດງາມຫຼາຍເພິ່ນຊິບໍ່ມີບ່ອນຕິຫາ. ເປັນເລີຍ. ສ່ຳໃດສ່ຳໜຶ່ງກໍໂອເຄແລ້ວ. ເປັນສະມາທິນະ. ເດ້ ນະ ແມ່ນແລ້ວ ເຊັດເອົາສ່ຳນະ ແພມີບໍ່ຊະ? ເອົາແພມາເຊັດອອກໄດ້ຢູ່ຕິ? ບໍ່ໄດ້ນະ ເຊັດແຮງເປື້ອນ ແມ່ນບໍ່? ປະໃສ່ຢູ່ສ່ຳນັ້ນໄດ້ຢູ່. ດຳໜ້ອຍ ຢ່າມັນ ຢ່າມັນເລີຍ ສັງເກດປານນັ້ນດອກນາ. ເຊັດແຮງ ຫັ້ນນະ ໜ້ອຍດຽວໜຶ່ງຈັດໃສ່ມັນກໍມີແຫຼະເນາະ. ເອົານີ້ມານະ. ຢືມມາລະກ້ວຍມາລະຕອບໄປເດີ ໄມ້ ມາລະຕອບ ເອົາມາລະຕອບອີກ. ພີ່ນ້ອງເອີຍ ຕຽມປິດຈັອບເນາະ ເຮືອນສາວພອນ ພີ່ນ້ອງເອີຍ ໃກ້ແລ້ວ ເພິ່ນຕິດໂຕນີ້ແລ້ວນີ້ ກໍຖືວ່າປິດຈັອບແລ້ວມື້ນີ້ເນາະ. ຕິດໂຕໃຫຍ່ແລ້ວນີ້ພີ່ນ້ອງເອີຍ ປິດຈັອບກັບບ້ານ ຮັບເງິນ. 7-8 ໂມງແລງ. ສວຍງາມ. ດຽວຖ້າເພິ່ນຕິດຕັ້ງກ່ອນເນາະ. ແລ້ວ ບໍ່ເຫັນຮູ ພໍຈະລົງຕາຍເລີຍ ໂອ້ ໜັກມາ ຂ້ອຍອອກນອກຍັງບໍ່ໄດ້ແປ້ງເລີຍນະ. ຢ້ານບໍ່ລອດປະຕູເລີຍນະ. ບານໜັກເນາະ. ເອົ້າ ຄືເລື່ອຍມັນເອົາລົງບໍ່ໄດ້ບໍ່? ມັນຍາວໂພດ ສຸດພຸ້ນສຸດພີ້ລະໄມ້ນີ້ນະ. ໂອ້ ໄກ່ຢຽບນັ້ນບໍ່ໄດ້ເອົາລົງ ລືມເລີຍ. ບໍ່ ຄັນແມ່ນເຮົາຈະປະຖິ້ມມັນເລີຍ ໃນນອກມີບ່ອນມ້ຽນຈະດອກຫຼາຍ. ບໍ່ ເອົາລົງມາແລ້ວ ເພາະວ່າມັນຈັ່ງ ເອົາໄວ້ໃສ່ກະດາດເລີຍ. ເອົາລົງມາໃຫ້ເພິ່ນ ຢ້ານເພິ່ນລົງ ເພິ່ນຕັດຂຶ້ນມາເນາະ. ຕັດເບິດທຸກໂຕເລີຍບໍ່ນີ້? ບໍ່ ຕັດສອງໂຕເລີຍນະ. ບໍ່ ອັນນີ້ກໍລົງໄດ້ແບບນີ້. ໄມ້ເນາະ ແພງໄດ໋ໄມ້ເສັ້ນນີ້ກໍ ໂຕແສນປາຍ 200,000 ມັນເສັ້ນໜຶ່ງແສນປາຍ. ແມ່ນ ແພງຕະຫຼອດກະເດຍ. ໄປເຮຍໄປ. ຮຶບ ໄດ້ບໍ່? ຮຶບ ໂອເຄ ຮຽບຮ້ອຍ ກັບ ປາດໂທ້ ງາມປານຫຍັງບັດນີ້ເນາະ. ງາມປານຫຍັງ ໂພດແລ້ວເນາະ. ຄັກໆໆໆ ໄປຫານັອດເຂົ້າບັດນີ້ພີ່ນ້ອງເອີຍ. ບໍ່ເຊິ່ງຫູເອງນີ້ກໍໄດ້ ຫູເຊິ່ງ ເກັ່ງ. ເອົາ ໄດ້ແລ້ວພີ່ນ້ອງເອີຍ. ຄວາມຝັນສາວພອນກາຍເປັນຈິງ. ຖືວ່າສ່ຳເຮືອນສວນນັ້ນນີ້ເນາະ ມັນຢູ່ປ່າຢູ່ສວນເນາະ. ເຮືອນສວນກໍວ່າແມ່ນພີ່ນ້ອງ ດີຢູ່ນະ ບໍ່ນ້ອຍບໍ່ໃຫຍ່ ພໍດີງາມ ພໍດີຢູ່. ກັບລູກສອງຄົນສາມຄົນເນາະ ຄືວ່າຄອບຄົວໜຶ່ງພໍດີເລີຍແຫຼະເນາະ. ເໝາະສົມທີ່ສຸດ. ໂດຍ. ບໍ່ໄດ້ຄອມເມັນວ່າບໍ່ເໝາະສົມ ກໍທາງຈະລົບນຳແລ້ວນະ. ຄັກແລ້ວ ແຕ່ໃຫ້ຄືເຮືອນເສດຖີ 5,000 ບໍ່ໄດ້. ເອີບ ເອົ້າ. ໂອ້ຍ ເມື່ອຍເຮັດວຽກລະເມື່ອຍອີ່ຫຼີເອີຍ. ເມື່ອຍອີ່ຫຼີບໍ່? ໃຫ້ເປັນແຟນລະເມື່ອຍແຮງ. ໂອ້ຍ ຍັງຊິໃສ່ຈ້ວງຈັບຢູ່ບໍ່ນີ້? ກໍໃສ່ແບບນີ້ກໍແລ້ວເລີຍ. ໃສ່ຈ້ວງຈັບໃນນອກອີກ. ອັນນັ້ນກໍຈັບກະແຈເລີຍ ທ່ານນະ ມັນໃສ່ຕົວນີ້ ຕົວນີ້ ໃສ່ລັອກອີກ. ໃສ່ນີ້ໃຫ້ມາເຊັບລັອກ ຕົວຢ່າງນະ ການເຊັບລັອກ. ບ່າວບີແຊັດມາຍັງເດ້ເນາະ. ບ່າວບີທັກມາຫາພີ່ນ້ອງເອີຍ ເຮົາຊິໂທມາຫາເບິ່ງ ດຽວໃຫ້ຊ່າງເພິ່ນມານັ້ນ. ເອົາ ແຕ່ວ່າທາງຊ່າງເຮົາກໍເຂົ້າບານຕິດບານຮຽບຮ້ອຍແລ້ວເນາະ. ແມ່ນລະບໍ່? ແມ່ນອຸປະກອນຕຽມກັບບ້ານເນາະ. ວ່າເຈາະໃສ່ອັນນັ້ນພີ່ນ້ອງ ລູກບິດໃສ່ກະເຈາະກະແຈ. ງານຢູ່ໃສ່ຢູ່. ບໍ່ເຫັນບໍ່? ເຫັນອັນໜຶ່ງບໍ່? ເຮືອນເທວະດາໃກ້ຈະສຳເລັດແລ້ວ. ງາມບໍ່? ເຈ້ເພິ່ນໄປໃສລະສາຍ? ສະບາຍດີເດີ. ສະບາຍດີເດີ. ໂດຍ. ງາມຫຼາຍ ງາມຫຼາຍ. ສຸດຍອດເນາະ. ໃສ່ປະຕູໃຫຍ່ໂພດແຮງງາມບາດນີ້. ເຂົ້າກັນນຳລຳ. ແจ๋ວເລີຍ. ມີແຕ່ມື້ອື່ນນີ້ແຫຼະ ຈຶ່ງໃຫ້ເພິ່ນທຳຄວາມສະອາດນີ້ ຄັກໆ ບໍ່ຢາກຄັກປານໃດນີ້. ໂດຍ ເຄຍເນາະ ເຄຍພື້ນທີ່. ງາມຕ້ອງຍ່ອງ ເປັນເລື່ອງຫຼາຍ. ສະພອນ. ງາມບໍ່ສະພອນ? ໃສ່ປະຕູບັດເຮັດໄດ້ຫຼາຍບາດນີ້. ງາມບໍ່? ຖືກໃຈແຮງ. ຍິ້ມງາມໆ ບາດໜຶ່ງ. ອັນໃໝ່ກະແຈ. ເອີຍ. ເອົາ ພີ່ນ້ອງເອີຍ ໃຈດີ ກ່ອນຊິກັບບ້ານແລ້ວບັດນີ້ ໂອ້ ເກັບໄວ້ດີເດີ ກະແຈເດີ ຢາກໃຫ້ບ່າວໄຊມາແປງອີກ ໂອ້ ໄດ້ເຂົ້າລູກໜຶ່ງບໍ່? ບໍ່ໃຫ້ ເຂົ້າສວນນີ້ ອະໄລ ຮະ ໂອ້ຍ ໂປຣແກຣມມັນຊິກິນ ເອົາໄປ ເອົາໄປທ່ຽວມາ ເປັນແນວໃດສາວພອນ ສີມືຊ່າງ? ຮະ ສີມືຊ່າງເປັນແນວໃດ? ສຸດຍອດ ສຸດຍອດເລີຍເນາະ ໂດຍ ປາຍໄມ້ເລີຍແມ່ນບໍ່? ແມ່ນ ສຸດຍອດເດ້ ໂດຍ ເຕັມ 10 ໃຫ້ເທົ່າໃດນີ້? ສະຫຼຸບລວມໆເຮືອນລາວເລີຍນີ້ ສີມືຊ່າງ ແລ້ວເບິດນີ້ເຕັມ 10 ໃຫ້ 100 ເລີຍ ໂດຍ ຟັງເດີຊ່າງເດີ ສາວພອນໃຫ້ 100 ເລີຍນະ ສີມືງາມເນາະ ໂດຍ ເກີນຄາດ ທັງງາມ ທັງບໍ່ຄິດວ່າຊິແລ້ວໄວປານນີ້ ເກີນຄາດເນາະ ແມ່ນ ຕາມສາວພອນຊິໃຫ້ໂບນັດໜ້ອຍ ຕ້ອງມີໂບນັດແບບນີ້ເນາະ ໂບນັດພິເສດຈາກສາວພອນ ໂບນັດ ເອົາໄປເລີຍ ຄົນ ແມ່ນບໍ່? ແມ່ນ ໂອ້ ຈະຊິໃຫ້ເອງເລີຍແມ່ນບໍ່? ແມ່ນ ຟັງເອົາເດີຊ່າງເດີ ໃຫ້ນ້ຳຈິດນ້ຳໃຈ ເພາະວ່າເພິ່ນກະເລັ່ງລິບໃຫ້ ເພິ່ນກະບໍ່ໄດ້ໄປເສຍ ເພິ່ນປະໃຫ້ຄອບຄົວເພິ່ນໄປ ນີ້ຊິມີສະເພາະສາວພອນນີ້ ຊິມີພິເສດໃຫ້ຊ່າງອີກ ແມ່ນ ໂອ້ ຄັນລາວບໍ່ໃຫ້ແລ້ວ ເຈົ້າເບິ່ງໃນຄລິບເຮົາເດີ ແລ້ວຈະເອົາໄປແຈ້ງຕຳຫຼວດໂລດ ບໍ່ທັນແຈ້ງ ເອົ້າ ນະ ໃນຄລິບກໍມີນີ້ນະ ຄັນລາວບໍ່ໃຫ້ແລ້ວ ໃຫ້ເລັກນ້ອຍ ໄດ້ຊື້ຢາສູບ ຊື້ນ້ຳມັນ ນ້ຳໃຈເນາະ ແມ່ນ ຖ້າວ່າຫຼາຍ ນ້ອງກໍບໍ່ມີ ແຕ່ວ່ານ້ຳໃຈນ້ອຍໆກໍແມ່ນນ້ຳໃຈເລີຍເນາະ ຫຼາຍກໍແມ່ນນ້ຳໃຈ ຄຳວ່ານ້ຳໃຈມັນແພງກວ່າ ໜ້ອຍຫຼາຍກໍບໍ່ກ່ຽວດອກຕົວນັ້ນເນາະ ມັນເປັນນ້ຳໃຈ ຄືເວົ້າຫັ້ນແຫຼະ ໃຫ້ມັນພັບອີກ ໃຫ້ມັນພັບອີກ ແບບເຈຍມາເລີຍ ເຈຍນັ້ນເລີຍ ອັນນັ້ນຫວາ ແສນບາດ ເອົາໄປຢູ່ ແສນຊາວ ບໍ່ແທ້ເລີຍ ອັນກະໂຫຼຊິເອົາມາໄວ້ພີ້ບໍ່? ກະໂຫຼ ມື້ອື່ນບໍ່? ໂດຍ ມື້ອື່ນຈັ່ງຊິເອົາລົງມາໄວ້ນີ້ ເພາະວ່າມື້ນີ້ມັນເປື້ອນໂພດ ນີ້ຊິປັດກວາດອະນາໄມກ່ອນ ບໍ່ ຄັນວ່າມື້ອື່ນຍັງບໍ່ຢາກເອົາມາ ກະເພາະເພິ່ນຍັງບໍ່ໄດ້ຕິດດອກວ່າ ແມ່ນ ມື້ຊ່າງຊິມາຕິດຈັ່ງເອົາມາກໍໄດ້ ເພາະວ່ານ້ອງຍັງຊິອະນາໄມກ່ອນ ແລ້ວຈຶ່ງໃຫ້ເພິ່ນເອົາລົງມາ ໂດຍ ເພາະວ່າເຈົ້າກໍຍັງຊິ ເຈົ້າຍັງບໍ່ໄດ້ມານອນງ່າຍດອກ ເພາະວ່າ ແມ່ນ ຕ້ອງແລ້ວເນາະ ແລ້ວລະຖ້າທີມງານຂຶ້ນມາຈັ່ງ ຍັງບໍ່ຍອມ ຍັງບໍ່ຍອມ ໂອ້ ບ່າວໄຊກຽມໂຕໂລດ ຊິຈ່າຍໃຫ້ບໍ່ຄ່ານ້ຳມັນລົດ ກັບຄ່າຫ້ອງຈ່າຍໃຫ້ບໍ່? ບໍ່ໃຫ້ໄປນອນນະ ນອນຢູ່ໃນ ນອນຢູ່ໃນ ໂອ້ ມັນຊິນອນຫຼັບເນາະ ເອີຍ ເຮືອນຕົວເອງເຮັດກໍຫຼັບແລ້ວນະ ມາລະປຸງຮຽນບໍ່ ແມ່ອຸ່ນ ແມ່ນ້ອຍຢູ່ວັດກະມູນ ເອົາ ພີ່ນ້ອງເນາະ ຖືວ່າສຳເລັດຮຽບຮ້ອຍເນາະ ໂອ້ຍ ມີບາບີເພິ່ນໂທມາ ພີ່ນ້ອງເອີຍ ເອົາ ຖືວ່າແລ້ວແລ້ວເດີ ເຮືອນສາວພອນ ພີ່ນ້ອງເນາະ ໄປ ມີແຕ່ວ່າສຳລັບຄລິບນີ້ກໍຊິໄດ້ຂໍລ່ຳລາພໍ່ແມ່ພີ່ນ້ອງໄປກ່ອນເນາະ ແລ້ວເຮົາພາສາຊິ ມື້ແລງພຸ້ນແຫຼະເນາະ ຈັ່ງວ່າກັນ ດຽວຊິໂທຫາທາງນ້ອງເບວເພິ່ນ ຖາມໄຖ່ອາການທາງພໍ່ວ່າເປັນຈັ່ງໃດແດ່ເນາະ ເນາະ ໂດຍ ສຳລັບຄລິບນີ້ຂໍລ່ຳລາກ່ອນ ຢູ່ດີມີແຮງເບິດສູ່ສູ່ຄົນ ຖືວ່າສຳເລັດ 100% ເຮືອນສາວພອນເນາະ ເນາະ ເອົ້າ ຜິດພາດປະການໃດກໍຂໍໂທດຂໍອະໄພນຳ ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.